ຍັງບໍ່ຈົບບໍ່ແລ້ວເນາະທຸກຄົນ, ເບິ່ງຄົນໂງ່ສະແດງຄວາມໂງ່ອອກມາເນາະ, ຍັງເຊື່ອວ່າຂ້ອຍນີ້ຖືກຈັບແທ້ໆ. ເອົາລະທຸກຄົນ, ລ່າສຸດບ່າວຂຽວເດືອດເຊືອດອິນຟູລາວແບບນິ້ມໆ. ງານນີ້ບອກເລີຍວ່າບໍ່ມີໃຜຢຸດບ່າວຂຽວໄດ້ອີກແລ້ວ. ເລື່ອງກໍມີຢູ່ວ່າມີອິນຟູລາວຄົນໜຶ່ງນີ້ລົງເຊື່ອເຟສບຸກທີ່ຊື່ວ່າມີບັນຫາຫຍັງບໍ່ ທີ່ເປັນເຟສປອມ ໂພສປັ່ນຂ່າວກ່ຽວກັບຕຳຫຼວດໄທນີ້ຈັບບ່າວຂຽວ ແລ້ວກຳລັງຊິສົ່ງກັບລາວ. ອິນຟູຄົນນັ້ນກໍເລີຍເອົາຂ່າວຈາກເຟສບຸກນັ້ນໄປເຮັດຄລິບລົງໃນຊ່ອງຂອງຕົນເອງ. ເປັນຈັ່ງໃດ ໄປຟັງຄລິບຂອງອິນຟູລາວຄົນນັ້ນເລີຍທຸກຄົນ. ລ່າສຸດກໍໂດນແລ້ວທຸກຄົນເນາະ, ໂດນແລ້ວ. ແລ້ວກໍເພິ່ນກໍຊິສົ່ງກັບລາວເປັນທີ່ຮຽບຮ້ອຍໃດ໋. ຊິສົ່ງກັບລາວ ກັບພີ່ນ້ອງທາງຝັ່ງລາວ. ຊຸມເຈົ້າກໍຕຽມ, ແຕ່ທີ່ແນ່ໆ ຊຸມເຈົ້າຊິບໍ່ພໍ້ລາວດອກ. ຊຸມເຈົ້າຄິດວ່າໃຜທີ່ຢູ່ອ້ອມຂ້າງອ້ອມແອວລາວນັ້ນເນາະ, ມັນລະດັບຄົນດັງ ລະດັບວີລະບຸລຸດຢູ່ແລ້ວ. ເຂົາກໍຕ້ອງອ້ອມຂ້າງອ້ອມແອວ ຮັກສາຄວາມປອດໄພໃຫ້ລາວເນາະ. ໂອກາດທີ່ປະຊາຊົນທຳມະດາຊິໄປພໍ້ລາວນັ້ນ ບໍ່ແມ່ນເລື່ອງງ່າຍເດີ. ນັ້ນແຫຼະເນາະ, ເພາະວ່າລ່າສຸດນີ້ກໍທາງເຈົ້າໜ້າທີ່ໄທໃສ່ຂໍ້ມືບັກໃຫຍ່ເລີຍ, ເສັ້ນບັກໃຫຍ່ເລີຍໃນແຂນລາວນັ້ນ ສອງຂ້າງນະ. ແລ້ວກໍຊິສົ່ງມາໃຫ້ທາງເຈົ້າໜ້າທີ່ຝັ່ງລາວເນາະ, ໃຫ້ພິຈາລະນາ. ສົ່ງມາໃຫ້ໜ້າທີ່ທາງຝັ່ງລາວພິຈາລະນາເບິ່ງ ວ່າລາວນັ້ນສົມຄວນໄດ້ເລື່ອນຂັ້ນແລ້ວບໍ່. ຫຼັງຈາກທີ່ບ່າວຂຽວໄດ້ເຫັນຄລິບອິນຟູຄົນນັ້ນກໍເຂົ້າທາງບ່າວຂຽວໂລດແລ້ວ, ບ່າວຂຽວກໍເລີຍອັດຄລິບສວນກັບອິນຟູຄົນນັ້ນຢ່າງຈັງເລີຍ. ເປັນຈັ່ງໃດ ໄປຟັງບ່າວຂຽວສວນກັບກັນເລີຍທຸກຄົນ. ຊິບອກໃຫ້ເນາະ, ປະເທດໄທນີ້ນະ ເຂົາບໍ່ແມ່ນບ້ານປ່າເມືອງເຖື່ອນເນາະ ທີ່ເຂົາຊິມາຈັບຄົນບໍລິສຸດຄືຂ້ອຍນີ້. ຂ້ອຍບໍ່ໄດ້ແມ່ນຄາດຕະກຳເນາະ, ຂ້ອຍບໍ່ແມ່ນຄາດຕະກອນ, ຂ້ອຍບໍ່ແມ່ນຄົນຄ້າຢາເນາະ, ບໍ່ແມ່ນຄົນທີ່ໄປຂ້າຄົນນັ້ນຂ້າຄົນນີ້ເນາະ, ເຂົາຊິມາຈັບເນາະ. ກົດໝາຍໄທ ເມືອງໄທນີ້ເຂົາແຮ່ງເສລີເນາະ, ວິຈານໄດ້ ເວົ້າໄດ້ເນາະ, ມັນບໍ່ໄດ້ຜິດ ປະເທດໄທນີ້. ຄິດແດ່ເນາະ ຊິເອົາຂ່າວຫຍັງລົງຫັ້ນນະ. ມີວິຈາລະນະຍານໃນຄວາມຮູ້ກໍບໍ່ມີ, ປານນັ້ນຢາກເວົ້າໃຫ້ຄົນອື່ນ. ໂອ້ຍ ຈະແມ່ນຊາດມຶງ. ກູບໍ່ແມ່ນຄາດຕະກອນຂ້າມຊາດ ເຂົ້າໃຈບໍ່ເນາະ? ກູບໍ່ແມ່ນຄະດີອາຊະຍາກຳອີ່ຫຍັງຮ້າຍແຮງທີ່ເຂົາຈະຕ້ອງມາຈັບກູເນາະ. ປະເທດໄທເຂົາມີກົດໝາຍ ມີຫຍັງທີ່ມັນດີເນາະ. ຄືຊິບອກໃຫ້ເດີ ກົດໝາຍລາວນີ້ສາກົນເຂົາບໍ່ຍອມຮັບເນາະ, ມັນເຖື່ອນໂພດ ເຂົ້າໃຈບໍ່? ໂອ້ ມຶງນີ້ບໍ່ຮູ້ຫຍັງ ດຽວຟາດຫົວນັ້ນ. ສົມກັບເປັນລູກຫຼານຂອງມະນຸດຖ້ຳເນາະ ມຶງນີ້ ໂງ່ແລ້ວໂງ່ອີກ. ນີ້ກໍຄືເລື່ອງລາວຂອງອິນຟູລາວຄົນໜຶ່ງໄດ້ຕອບໂຕ້ກັບບ່າວຂຽວ, ເຊິ່ງກ່ອນໜ້ານີ້ກໍມີຫຼາຍຄລິບທີ່ອິນຟູລາວຄົນນີ້ໄດ້ຕອບໂຕ້ກັບບ່າວຂຽວ, ເຊິ່ງມີຄວາມຄິດເຫັນທີ່ແຕກຕ່າງກັນເນາະ ແລ້ວກໍອອກມາເຮັດສົງຄາມນ້ຳລາຍໃສ່ກັນ. ເຮົາເປັນທ່ານຜູ້ຊົມນີ້ກໍເບິ່ງແລ້ວກໍມ່ວນ ມີຄວາມສຸກຫັ້ນນະທຸກຄົນ. ສຳລັບຂ້ອຍນີ້ມັກຂະໜາດຂ່າວກ່ຽວກັບແບບນີ້ ເລື່ອງລາວແບບນີ້ນະ, ແບບເບິ່ງແລ້ວມັນມີຄວາມສຸກ, ເບິ່ງແລ້ວມັນມ່ວນແບບນີ້ນະ. ບໍ່ຮູ້ວ່າເປັນນຳເຈົ້າຂອງເຖົ້າບໍ່ ຫຼືວ່າຈັ່ງໃດ. ທຸກຄົນເດ້ ມີຄວາມຄິດເຫັນຈັ່ງໃດກັບເລື່ອງລາວອັນນີ້ນີ້? ຜູ້ໃດຜິດ ຜູ້ໃດຖືກ ຫຼືຄວນຊິໃຫ້ເປັນໄປແບບໃດ ຫຼືເລື່ອງລາວມັນຊິເປັນແບບໃດ ກໍໃຫ້ເຮົາຕິດຕາມກັນຕໍ່ໄປເນາະທຸກຄົນເນາະ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ.